ສະບາຍດີພີ່ນ້ອງ ບ່າວຂອງເອງເດີ. ຕອນນີ້ພີ່ນ້ອງກຳລັງຮັບຊົມຊ່ອງຂອງໄມ້ໄຜ່ໄລຟ໌ສະໄຕລ໌ແຊນແນວ. ມື້ນີ້ບ່າວຂອງກະມາປູກມັນຕົ້ນ ຫຼື ມັນສະຫຼາງຊ່ອຍເອື້ອຍເນາະ. ເນື່ອງຈາກວ່າເຮົາບໍ່ໄດ້ຈ້າງລົດດຸດເນາະ ເພາະວ່າຈ້າງລົດໄຖເຂົາມາໄຖນີ້ ມັນກະໃຊ້ງົບປະມານຫຼາຍເນາະ. ເພາະສະນັ້ນເຮົາກະບໍ່ໄດ້ຈ້າງເຂົາມາເນາະ ເຮົາກະຕ້ອງໄດ້ຂຸດເອງເນາະ ເຮົາກະຕ້ອງໄດ້ຊ່ອຍກັນ ເອື້ອຍນ້ອງ ບ່າວຂອງເອງກະມາຂຸດຊ່ອຍເພິ່ນ. ນີ້ກະເຮັດໃກ້ໆກັນນັ້ນແຫຼະ ດິນຕອນດຽວ ແຕ່ວ່າແບ່ງກັນເຮັດເນາະ. ກະຍາມເພິ່ນປູກ ບ່າວຂອງກະມາຊ່ອຍເພິ່ນ ຍາມບ່າວຂອງປູກ ເພິ່ນກະມາຊ່ອຍຄືກັນເນາະ. ອັນນີ້ບ່າວຂອງກະໄດ້ມາຂຸດຊ່ອຍເພິ່ນແຫຼະ ເພິ່ນບໍ່ມີຜູ້ຂຸດເນາະ ກະຄືເພິ່ນຄົນຂຸດບໍ່ຫຼາຍ ກະເລີຍມາຊ່ອຍກັນເນາະ. ຮ້ອນຫຼາຍພີ່ນ້ອງ ຮ້ອນຫຼາຍ ທັງແດດກະແດດ ເອົ້າກະເອົ້າເນາະ ເມື່ອຍຫຼາຍພີ່ນ້ອງ. ສ່ຳຊາຊິໄດ້ປູກໄດ້ຂົນເນາະ ເນື່ອງຈາກວ່າທຶນເຮົາບໍ່ຫຼາຍ ເຮົາກະຕ້ອງໄດ້ຂຸດເອົາເນາະ ເມື່ອຍກະຕ້ອງໄດ້ອົດທົນເນາະພີ່ນ້ອງ. ຊີວິດຊາວປູກສວນມັນສະຫຼາງເນາະ ອັນນີ້ຄືວິທີການປູກເນາະ ກະໄດ້ເອົາຈົກຂຸດເອົາເນາະພີ່ນ້ອງ ຄືພີ່ນ້ອງເຫັນໃນຄລິບນັ້ນແຫຼະ. ອັນນີ້ກະແມ່ນຫຼານຂອງບ່າວຂອງເນາະ ກະຄືນ້ອງຂອງເອື້ອຍເນາະ ຫຼານ ແລະ ອັນນີ້ກະຫຼານຄືກັນນີ້ ຫຼານກະຍັງເປັນສາວເດີພີ່ນ້ອງ ນີ້ຜູ້ສາວ ຜູ້ໃດສົນໃຈກະຕິດຕໍ່ມາໄດ້ເດີ. ຫຼານສາວກະຫຼານສາວຂີ້ອາຍ ບໍ່ແຕ່ນີ້ຕິ. ເບິດແລ້ວບໍ່? ສຳລັບປູກມັນສຳປະຫຼັງຂອງບ່າວຂອງໃນມື້ນີ້ກະຊິບໍ່ຫຼາຍພີ່ນ້ອງ. ສຳລັບຄລິບນີ້ກະຊິໂຈະໄວ້ພຽງສ່ຳນີ້ເນາະພີ່ນ້ອງເນາະ. ຂໍຂອບໃຈພີ່ນ້ອງທີ່ຮັບຊົມຮັບຟັງເນາະ. ຈັ່ງໃດກະຝາກກົດຕິດຕາມບ່າວຂອງແດ່ເດີພີ່ນ້ອງ. ມີຫຍັງກະຄອມເມັນໃຫ້ກຳລັງໃຈບ່າວຂອງແດ່. ບ່າວຂອງຢາກເປັນຢູທູບເບີເນາະ ຊ່ອຍສະໜັບສະໜູນບ່າວຂອງແດ່ເດີພີ່ນ້ອງ. ຂໍຂອບໃຈພີ່ນ້ອງທຸກໆທ່ານທີ່ເຂົ້າມາຮັບຊົມເນາະ. ບາຍບາຍ.